ໃນລະຫວ່າງວັນທີ 30 ມີນາ ຫາ 3 ເມສາ 2026 ທີ່ເມືອງແກ້ວອຸດົມ ແຂວງວຽງຈັນ, ກົມສະຖິຕິສິ່ງແວດລ້ອມ ແລະ ຄວາມໝັ້ນຄົງ, ສູນສະຖິຕິແຫ່ງຊາດ ກະຊວງການເງິນ ໄດ້ຈັດກອງປະຊຸມປຶກສາຫາລື ເພື່ອຜ່ານຮ່າງຈັດທຳປຶ້ມສະຖິຕິປີ 2025. ກອງປະຊຸມດັ່ງກ່າວຈັດຂຶ້ນໂດຍການເປັນປະທານຂອງທ່ານ ຟອງສະໝຸດ ຄຳວານວົງສາ ຮອງຫົວໜ້າສູນສະຖິຕິແຫ່ງຊາດ ກະຊວງການເງິນ, ໂດຍມີທ່ານປະລິນຍາເອກ ນາງ ແສງໄພວັນ ແສງອາພອນ ຫົວໜ້າກົມສະຖິຕິສິ່ງແວດລ້ອມ ແລະ ຄວາມໝັ້ນຄົງ ພ້ອມດ້ວຍຄະນະນຳ, ພະນັກງານວິຊາການ ແລະ ຜູ້ເຂົ້າຮ່ວມຈາກ 14 ຂະແໜງການທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີເປີດ, ທ່ານ ຟອງສະໝຸດ ຄຳວານວົງສາ ໄດ້ເນັ້ນໜັກເຖິງບົດບາດ ແລະ ຄວາມສຳຄັນຂອງວຽກງານສະຖິຕິ ໃນການເປັນພື້ນຖານສຳຄັນໃຫ້ແກ່ການວາງແຜນ ແລະ ການກຳນົດນະໂຍບາຍພັດທະນາເສດຖະກິດສັງຄົມ, ໂດຍອີງໃສ່ກົດໝາຍວ່າດ້ວຍສະຖິຕິ ແລະ ຍຸດທະສາດພັດທະນາລະບົບສະຖິຕິແຫ່ງຊາດ ໄລຍະ 2016 ຫາ 2025, ພ້ອມທັງໄດ້ຊີ້ແຈງວ່າ ການຜະລິດ ແລະ ນຳໃຊ້ຂໍ້ມູນສະຖິຕິທາງການ ຈະຊ່ວຍຍົກສູງຄຸນນະພາບການບໍລິຫານ ແລະ ສ້າງຄວາມເຊື່ອໝັ້ນໃຫ້ແກ່ພາກລັດ ແລະ ເອກະຊົນ, ພ້ອມທັງຮັບປະກັນໃຫ້ລະບົບສະຖິຕິແຫ່ງຊາດທຽບທັນມາດຕະຖານສາກົນ. ກອງປະຊຸມຈະໄດ້ດຳເນີນເປັນເວລາ 5 ວັນ. ບັນດາຜູ້ແທນໄດ້ເຂົ້າຮ່ວມກັນພິຈາລະນາ, ປຶກສາຫາລື ແລະ ໃຫ້ຄຳເຫັນຢ່າງລະອຽດຕໍ່ໂຄງຮ່າງປຶ້ມສະຖິຕິປະຈຳປີ 2025 ຊຶ່ງປະກອບມີ 23 ພາກສ່ວນຫຼັກ ແລະ 168 ຕາຕະລາງເປົ້າໝາຍ, ໂດຍຄວບຄຸມສະຖິຕິສຳຄັນຫຼາຍດ້ານ ເຊັ່ນ ສະຖິຕິເສດຖະກິດ, ສະຖິຕິສັງຄົມ, ສະຖິຕິສິ່ງແວດລ້ອມ ແລະ ສະຖິຕິຄວາມໝັ້ນຄົງ. ກອງປະຊຸມຍັງໄດ້ຫາລືການນຳໃຊ້ເຕັກໂນໂລຊີທັນສະໄໝ ເຊັ່ນ ລະບົບ API ແລະ ການເຜີຍແຜ່ຂໍ້ມູນຜ່ານເວັບໄຊ ເພື່ອເພີ່ມຄວາມວ່ອງໄວ ແລະ ອຳນວຍຄວາມສະດວກໃຫ້ການເຂົ້າເຖິງຂໍ້ມູນຂອງຜູ້ນຳໃຊ້. ປະທານກອງປະຊຸມໄດ້ສະແດງຄວາມຊົມເຊີຍ ແລະ ຂອບໃຈຕໍ່ການມີສ່ວນຮ່ວມຢ່າງມີຄວາມຮັບຜິດຊອບຂອງບັນດາຜູ້ແທນ, ພ້ອມທັງໄດ້ເນັ້ນໃຫ້ 14 ຂະແໜງການ ສືບຕໍ່ປະສານງານຢ່າງໃກ້ຊິດໃນການສະໜອງຂໍ້ມູນທີ່ຄົບຖ້ວນ, ໂປ່ງໃສ ແລະ ທັນເວລາ. ພ້ອມນີ້ຍັງໄດ້ເນັ້ນໜັກເຖິງການດຳເນີນພັນທະສາກົນໃນການສົ່ງຂໍ້ມູນໃຫ້ແກ່ອາຊຽນສະເຕຣດ ເພື່ອຍົກສູງພາບລັກ ແລະ ບົດບາດຂອງລາວໃນເວທີສາກົນ. ສຳລັບຜົນສຳເລັດຂອງກອງປະຊຸມໃນຄັ້ງນີ້ ຈະເປັນກ້າວສຳຄັນໃນການພັດທະນາກົນໄກປະສານງານລະຫວ່າງສູນສະຖິຕິແຫ່ງຊາດກັບບັນດາກະຊວງທີ່ກ່ຽວຂ້ອງ ໃຫ້ມີຄວາມແໜ້ນແຟ້ນ ແລະ ມີປະສິດທິຜົນຍິ່ງຂຶ້ນ ເພື່ອຮອງຮັບການຈັດທຳປຶ້ມສະຖິຕິປີ 2025 ໃຫ້ເປັນເອກະສານທີ່ມີຄຸນນະພາບສູງ ແລະ ເປັນປະໂຫຍດຢ່າງແທ້ຈິງຕໍ່ການພັດທະນາປະເທດຊາດ.